ເອົາ ພີ່ນ້ອງ ຕຽມກັບບາດນີ້ເນາະ ກະຖືວ່າເປັນ EP ປິດທ້າຍ ສຳລັບມາຢ້ຽມຢາມບ້ານນາດີໃນຄັ້ງນີ້ເນາະ. ກະດຽວຈະກິນເຂົ້າກັບຫຍັງ? ໂອ້ຍ ເບິ່ງນີ້ດູ ເບິ່ງດູ ເບິ່ງດູ ແລ້ວກະໄດ້ກິນອີ່ຫຼີເດ້ ບາດນີ້ເດ້ ເບິ່ງ ເປັນແນວໃດ? ປ້າຄືກິນຜູ້ດຽວ? ເດັກນ້ອຍໄປຫຼິ້ນໝົດແລ້ວ. ໂອ້ ເດັກນ້ອຍໄປຫຼິ້ນໝົດແລ້ວ. ເບິ່ງເພິ່ນກິນເຂົ້າກັບຫຍັງເພິ່ນນີ້? ແຈ່ວຂຽດ. ໂອ້ຍ ແຈ່ວຂຽດ ພີ່ນ້ອງ. ຜົວໄປໃສຊະ? ໄປຫຼິ້ນ ໄປຫຼິ້ນ ສ່ຳດຽວກັບລູກເນາະ. ກິນເຂົ້າ ພີ່ນ້ອງເອີຍ. ນີ້ແຫຼະ ເຮືອນຫຼັງນີ້ກະເຮືອນທ້າວຜຸຍເນາະ ທີ່ພວກເຮົາມາເຮັດໃຫ້ເພິ່ນໃນມື້ກ່ອນຫັ້ນ. ເອົາ ທັກທາຍສະບາຍດີກັນອີກຄັ້ງໜຶ່ງ. ສະບາຍດີ ບ່າວຕ້ອຍ ເປັນຈັ່ງໃດບ່າວຕ້ອຍ ມາບັນຍາກາດຢູ່ບ້ານນີ້? ອັນນີ້ເປັນຄັ້ງທີສອງທີ່ມາ ແຕ່ວ່າເປັນຄັ້ງແລກທີ່ຖ່າຍ. ເທື່ອທີ່ກ່ອນມາເຮົາບໍ່ໄດ້ຖ່າຍຫຍັງເລີຍ ມາທ່ຽວ ມາຫຼິ້ນ ມາຫຼິ້ນນຳບ່າວຕ້ອມເນາະ ມາຫຼິ້ນນຳບ່າວຕ້ອມ ມາຮູ້ຈັກ. ແຕ່ວ່າມື້ນີ້ໄດ້ມາຖ່າຍທຳເຂົ້າໃນບ້ານນີ້ທຳອິດເລີຍມື້ນີ້. ແຕ່ວ່າຮູ້ສຶກວ່າງາມ ມັນເປັນບ້ານທີ່ແບບອ້ອມຮອບ ໄດ້ທຳມະຊາດ ພູຜາ ພູເຂົາຫີນປູນເນາະ. ຖ້າເບິ່ງພາບມຸມສູງນີ້ແຮ່ງຄັກ. ແລ້ວກໍອັນນີ້ນະ ມີທົ່ງນານີ້ ໃກ້ບ້ານນີ້ນະ ມັກໂຕນີ້ເລີຍ ແບບໄປເຮັດນາກໍງ່າຍ ໃກ້ ແລ້ວກໍ ທີ່ຈິງວິຖີຊີວິດນີ້ຍັງຫຼາຍເດ້ ບ່າວຕ້ອຍ ຫຼາຍ ຍັງຫຼາຍຢ່າງ ຄືຄົນກາຍໄປກາຍມານີ້ ເຫັນແຕ່ຮ້ານຂາຍເຄື່ອງເພິ່ນ. ເຫັນແຕ່ຮ້ານຂາຍເຄື່ອງເພິ່ນ ແຕ່ຍັງມີຫຼາຍຢ່າງເລີຍ ການໃຊ້ຊີວິດຂອງພວກເພິ່ນລົງເລິກໆນີ້ເນາະ ກໍລໍຕິດຕາມເບິ່ງພີ່ນ້ອງ. ທີມງານນີ້ແຫຼະຊິມາຄົ້ນຫາໃຫ້ພີ່ໃຫ້ນ້ອງໄດ້ເບິ່ງ. ເອົາ ສະບາຍດີກັນອີກຄັ້ງໜຶ່ງ ຕອນແລງໆ ບ່າວຈ້ອຍ. ຕາເວັນແຍງຕາ ຕາເວັນແຍງຕາແລ້ວ ຕາເວັນຕົກແລງແລ້ວ. ເອົາ ເມື່ອກີ້ເຮົາຖ່າຍນ້ອງພອຍແລ້ວ ລະດົມປູນຕື່ມ ຄັນໄດ້ກໍດີ. ບ່າວຕຽງຄຳກໍເອົາມາຊ່ອຍເພິ່ນ 50 ໃຫ້ນ້ອງຣີວິວຖະໜົນບ້ານແລ້ວ 53 ເປົາ. ຊ່ວງນັ້ນກໍຊ່ອຍເດັກນ້ອຍ. ປູນຈັກສອບໜຶ່ງ? ໂອ້ ປູນນີ້ 40-50 ໂຕນພຸ້ນໃດ໋ ເພາະວ່າຕັນໜຶ່ງນີ້ນະ 20 ເປົານີ້ບໍ່ໄດ້ຮອດປະມານ 5 ແມັດ. ໂອ້ ເທນາຢູ່ເບິ່ງນີ້ 10 ກວ່າເຊັນ. ຖືວ່າສຸດຍອດເລີຍເຮັດນີ້ ຊາວບ້ານເຮັດເອງເນາະ. ເອົາລົດໃຫຍ່ຢຽບແລ່ນເລີຍ ໄດ້ເລີຍ. ທຶນນີ້ມີນັກທຸລະກິດຢູ່ທ່າແຂກເພິ່ນໃຫ້ 80 ລ້ານ. ໂອ້ 80 ລ້ານ ແລ້ວເຮົາ ບ່າວຕຽງເອົາມາຕື່ມໃຫ້ກະຊີເມັນ ໂອ້ ຫຼາຍໂຕນເຕີບເນາະ 52 ເປົາ ກະ 2 ໂຕນປາຍ. ຖ້າເປັນຄົນລາວເຮົາເອີ້ນວ່າຊົມເຊີຍ ຊົມເຊີຍ. ແມ່ນໆໆ ກະຄວາມສາມັກຄີເນາະ ແລ້ວກະຂອບໃຈຜູ້ເລີ່ມຕົ້ນໃດ໋. ແມ່ນໆ ຕ້ອງຂອບໃຈຜູ້ເລີ່ມຕົ້ນອີ່ຫຼີ. ທຸກຄົນແຫຼະທີ່ມີສ່ວນຮ່ວມ ບໍ່ວ່າຈະເປັນທາງ ໃສກໍໄປຮອດໄປເຖິງເນາະ. ແມ່ນ. ໂອ້ ຖະໜົນຫົນທາງກະຖືວ່າຈາກເມື່ອກ່ອນ ກຳລັງຈະເວົ້າແບບເປັນຂໍເປັນການ ແຕ່ກ່ອນຊິປ່ຽນໂສມໜ້າເລີຍເດ້ ຫຼັງຈາກທີ່ເພິ່ນເຮັດຄອນກຣີດ. ຄືໃນເຂດນີ້ ຄັນເວົ້າຢູ່ໄທກັບໃນຕຳບົນນີ້ ຄືມີແຕ່ບ້ານດຽວນີ້. ຄັນວ່າເວົ້າເປັນລາວກັບຕາແສງນີ້ ບໍ່ຊັ້ນກະເປື້ອນຂະໜາດແລ້ວນີ້. ແມ່ນ ງົວຄວາຍຫຼາຍ ເບິ່ງບໍ່ຮູ້ແລ້ວວ່າເປື້ອນຂະໜາດ. ຕາແສງນີ້ລະແມ່ນມີແຕ່ບ້ານນີ້ແຫຼ້ວທີ່ວ່າໄດ້ມີທາງຄອນກຣີດກ່ອນນະ. ສຸດຍອດ ສຸດຍອດ ຊົມເຊີຍ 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 ຊົມເຊີຍພີ່ນ້ອງບ້ານນາດີ. ເພິ່ນເຮັດໄດ້ ເພິ່ນເຮັດໄດ້ ເຮັດໄດ້. ທຸກຂະແໜງ ທຸກຄົນ ທຸກຕຳແໜ່ງ ທຸກນັ້ນແຫຼະ. ແຖວນີ້ກໍຄັກຢູ່ ດຽວທາງຫຼັງບ້ານເພິ່ນແຮ່ງງາມ. ທາງຫຼັງບ້ານເພິ່ນນີ້ອອກໄປວິວທົ່ງນານີ້ ໂອ້ ມີຕົ້ນດອກຈານ ຊ່ວງດອກຈານບານ. ແມ່ນໆ ຄັກ ຄັກແຮງ. ໂອ້ ເຮືອນນ້ອງພອຍເລີ່ມຊິເຮັດມັດແຂນແລ້ວເດ້ນີ້. ເອົາໄປຈອດເກະກະເພິ່ນບໍ່? ບໍ່ ຈັກໜ້ອຍນ້ອງຈ້ອຍໃຫ້ໄປກິນເຂົ້າກ່ອນເດ້. ເອົາແລ້ວ ເພິ່ນໜຶ້ງເຂົ້າແລ້ວບໍ່ມີຜູ້ກິນເດ້. ງານນີ້ບໍ່? ວ່າແຕ່ອັນນັ້ນເພິ່ນຮ້າຍເຮົາອີກເນາະ. ເພິ່ນຮ້າຍແລ້ວ ຫາກະເວົ້າແລ້ວວ່າເລື່ອງເຮັດກິນ. ໂອ້ຍ ສະບາຍດີນ້ອງໃຫຍ່ ສະບາຍດີອີກຄັ້ງໜຶ່ງ. ເປັນແນວໃດນ້ອງໃຫຍ່? ໂອ້ ງາມເດ້ນ້ອງໃຫຍ່ ແຮ່ງງາມດຽວນີ້. ແຮ່ງໃຫຍ່ແຮ່ງງາມ. ປ້າ ພໍ່ແມ່ປ້ອນເຂົ້າຫຍັງລູກ? ກັບແຈ່ວ ກັບ ໂອ້ຍ ແຈ່ວອັນດຽວຫັ້ນນະ ແຈ່ວປາແດກເນາະ. ເອີຍ ເປັນຕາສະອອນພີ່ນ້ອງ. FC ນ້ອງໃຫຍ່ FC ນ້ອງໃຫຍ່ເນາະ. ແລ້ວກະ ໂອ້ ສອງອ້າຍນ້ອງ ສະບາຍດີອີກຄັ້ງໜຶ່ງ. ສະບາຍດີ. ຜູ້ບ່າວບໍ່ນີ້? ບໍ່ ອ້າຍ. ອ້າຍບໍ່? ບໍ່ແມ່ນແຟນຕິ? ບໍ່. ໂອ້ ສູງເວີຍ ສອງຄົນ ອົງນີ້ກໍສູງ. ສາມ ມີອ້າຍນ້ອງຈັກຄົນກ່ອນນ້ອງພອຍ? ໃສອີກຜູ້ໜຶ່ງ? ໄປເຮັດວຽກນີ້ ເຮັດຢູ່ໃສລະ? ເຮັດຢູ່ຈັງຫວັດໃດ? ຈັງຫວັດ ວັດຕາດ. ຕາດ. ວັດຕາດ. ຕາດຫຼືຕາກ? ຕາດ. ໂອ້ຍ ຕາດເນາະ. ໄປເຮັດຫຍັງ? ສວນທຸລຽນ. ສວນທຸລຽນ. ໃສໝາກທຸລຽນມາປັນອ້າຍກິນແດ່? ທຸລຽນມີສອງລູກ. ມັນຍັງບໍ່ສຸກ. ຍັງບໍ່ສຸກ. ໃສອ້າຍອີກຜູ້ໜຶ່ງ? ໃສຜູ້ນັ້ນເນາະ? ອັນນີ້ອ້າຍກົກ ອັນນີ້ໜ້າຕາຄືດຽວ ຄ້າຍຄືກັນຢູ່ ແຕ່ພຸ້ນ ຫຼໍ່ ຫຼໍ່. ດຽວຜູ້ໃດສູງກວ່ານີ້ ມາເບິ່ງດູ ມາເບິ່ງກ່ອນ ມາເບິ່ງດູ ມັນໃຜສູງກວ່ານີ້. ໃສ? ໂອ້ຍ ສະອອນຊົງຜົມນີ້ພວກອ້າຍ. ອົງນີ້ຊິສູງກວ່າເນາະ ຢາກສ່ຳກັນເນາະ ຢາກສ່ຳກັນ. ບຸກ ຫາກະເຫັນເທື່ອແລກໄດ໋ນີ້ ສາມອ້າຍນ້ອງມາຢູ່ນຳກັນນີ້ແທ້ ເທື່ອແລກໄດ໋ ອ້າຍເຫັນໄດ໋. ເບິ່ງຄລິບອ້າຍຢູ່ບໍ່? ເບິ່ງຢູ່ເນາະ. ບໍ່ແມ່ນພວກເຈົ້າບໍ່ ອັນຄອມເມັນວ່າບໍ່ຢາກໃຫ້ນ້ອງພອຍໄປເຮັດວຽກບ່ອນອື່ນນະ ແມ່ນບໍ່? ຖືວ່າຮັບແບບວ່າ ເອີ້ນວ່າ ຄືອ້າຍໆນີ້ຮັບພາລະຢູ່ແລ້ວເນາະ ໄປເປັນຜູ້ຫາເງິນໃຫ້ກັບຄອບຄົວ ແລະ ຢາກໃຫ້ນ້ອງສາວນີ້ຢູ່ກັບແມ່ ແມ່ນບໍ່? ເບິ່ງແຍງແມ່. ຫວງຢູ່ບໍ່? ຫວງນ້ອງຢູ່ບໍ່? ຫວງຢູ່ເນາະ. ວ່າຊັ້ນລະບໍ່? ຫວງ ລະວັງເດີ ຜູ້ໃດຊິຢາກມາເປັນນ້ອງເຂີຍເພິ່ນ. ບໍ່ ສົມມຸດວ່າມີຄົນຢາກມາເປັນນ້ອງເຂີຍນີ້ ເອົາຫຍັງມາອ້ອຍຈັ່ງໃຫ້ເປັນ? ເອົາຫຍັງ ເອົາຫຍັງ ເອົາຫຍັງ? ເອົາຫຍັງມາອ້ອຍ? ບໍ່ຮູ້ເວີຍ. ເອົາເບຍບໍ່? ເອົາເບຍ ຊື້ເບຍມາໂລດແມ່ນບໍ່? ເບຍໄວ້ໃຫ້ອ້າຍມັນ. ແນ່ ຍັງວ່າເອົາເບຍມາອ້ອຍອ້າຍມັນກ່ອນຫັ້ນນາ. ໄດ້ເບຍປຶບກໍແມ່ນ ເອົ້າ ລົ້ມໂລດ ນ້ອງສາວນີ້ຊິໄປນອນກ່ອນວ່າຊີ້. ສາມຫຼັງມັນກໍເປີດທາງເອົາແລ້ວແຫຼະ. ເພິ່ນນະ ບໍ່ທຳມະດາ. ເອົາ ຂອບໃຈນ້ອງໆ ຂອບໃຈ ຂອບໃຈ. ຍັງບໍ່ທັນໄດ້ຮູ້ຊື່ເພິ່ນຊ້ຳ ແຕ່ຂອບໃຈກ່ອນລະ. ຊື່ລອຍ. ລອຍ ອ້າຍລອຍ. ອັນນີ້ເດ້ ອ້າຍຫຍັງ? ຮະ? ເຫຼືອ. ລອຍ ເຫຼືອພອຍ. ເຫຼືອລອຍພອຍ. ເຫຼືອລອຍພອຍ. ເອົາ ອັນນີ້ລະມີລົ້ນມີເຫຼືອ ອັນນີ້ລະລ່ອຍຫຼໍລົງ ບັດນີ້ລະເລີ່ມອັນພອຍໄປໜ້ອຍໜຶ່ງແລ້ວບັດນີ້. ພອຍລອຍເຫຼືອ. ພອຍລອຍເຫຼືອ. ເອົ້າ ໄປທາງໃໝ່ບັດນີ້. ເອົາ ອັນນີ້ກໍຖືວ່າເປັນຄັ້ງແລກທີ່ໄດ້ເຫັນສາມອ້າຍນ້ອງຂອງນ້ອງພອຍເນາະ ມີແຕ່ຄົນສູງໆໝົດເລີຍ. ຖ້າສູງ ໂອ້ຍ ໄດ້ສູງໄດ໋ ຜູ້ໃດກະດັກກະດໍແທ້ ປະລຳປະເຫຼືອເນາະ. ສະບາຍດີ. ຮູ້ຈັກຂ້ອຍບໍ່? ຮະ? ໂອ້ ກິນເຂົ້າກັບຫຍັງອັນນີ້ ພີ່ນ້ອງປ້ອງປາຍ? ເບິ່ງ ນີ້ ໝົກປາ ໝົກເອງເນາະ. ເອົາ ໄປການ. ໄປການ. ໂອ້ ເສຍດາຍ ມື້ນີ້ທາງອັນທີມງານວ່າຊິໄດ້ໄປການຂຽດ ແຕ່ວ່າເພິ່ນມີວຽກມີງານພີ່ນ້ອງ. ເອົາໄວ້ໂອກາດໜ້າ ເອົາໄວ້ໂອກາດໜ້າເນາະ ໄວ້ໂອກາດໜ້າຈັ່ງຮັບໃຊ້ໃຫ້ນ້ອງພອຍເພິ່ນ ຈັ່ງວານນ້ອງພອຍເພິ່ນໄປການຂຽດໃຫ້ເບິ່ງວິຖີຊີວິດໃນການຫາຢູ່ຫາກິນຫັ້ນນາ. ການກົບ ການກົບ. ນີ້ເຫັນບໍ່ ນຸ່ງສິ້ນນີ້ກໍງາມກໍ ແທ້ ແຕ່ງຊຸດນີ້ສຸດຍອດລະ ງາມ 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 ງາມ. ນຸ່ງສິ້ນແຕ້ມ ເສື້ອໝາກກະແລັງ ຂຽວໝາກອີກ. ນຸ່ງໃດກໍໄດ້ ເຂົາຈະນຸ່ງສິ້ນ ສິ້ນຫຍັງກໍໄດ້ ສິ້ນແຕ້ມກໍໄດ້. ໄປ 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 ໃຫ້ຄວາມອອລ່າກັບທີມງານ. ຈັກໂມງຈັ່ງມັດແຂນ? ຮະ? ຈັກໂມງຈັ່ງຊິມັດແຂນ? ຫັ້ນເດ ບໍ່ຮູ້ນຳພໍ່ນຳແມ່ເລີຍ. ອັນນີ້ຜູ້ໃດຊື້? ສອງອ້າຍນ້ອງໂຮມກັນບໍ? ຮະ? ຜູ້ອ້າຍຊື້? ນ້ອງຊ່ອຍ 8000. ໄປຢູ່ອັນສວນທຸລຽນນີ້ເໝົາບໍ່? ເຮັດແບບເໝົາບໍ່ລະ ຫຼືວ່າເປັນເດືອນ? ເປັນລາຍວັນ. ເປັນລາຍວັນ. ວັນເທົ່າໃດ? 350 ບາດ. ວຽກບໍ່ໜັກບໍ່ອ້າຍ? ໂອ້ ໂຄດໜັກເລີຍ ໂຄດໜັກເນາະ. ແບກໝາກທຸລຽນໜັກໜ້ອຍໜຶ່ງ. ເຮີ ຂຶ້ນໄປ ຂຶ້ນໄປ. ບໍ່ມີເວລາພັກເລີຍ. ກະສົມກັບເງິນເພິ່ນເນາະ. ມີໂບນັດອີກບໍ່? ໄດ້ໂບນັດ 30000. ປາດໂທ້ ໄດ້ໂບນັດ 30000 ກະເລີຍໄດ້ລົດໄຖໃຫ້ພໍ່ເນາະ. ເອົາ ຕັ້ງໃຈນ້ອງ ຕັ້ງໃຈ. ຈັ່ງໃດ ເອົາ ເບຍຂະຫຍັນບໍ່? ໂບນັດເຂົາໃຫ້ຄົນຂະຫຍັນນະ. ຄົນຂະຫຍັນ. ສະແດງວ່າເຮົານີ້ຂະຫຍັນແລ້ວ. ດຸໝັ່ນເດ້. ແຕ່ວ່າໂບນັດແຫ່ງປີບໍ່ແມ່ນດອກເນາະ. ເອົາ ກໍດີໃຈນຳເພິ່ນພີ່ນ້ອງ ດີໃຈ. ດີໃຈ ດີໃຈນຳເຂົາເຈົ້າອີ່ຫຼີ ເຂົາເຈົ້າກໍດຸໝັ່ນຂະຫຍັນ ດີໃຈນຳ. ໂອ້ ມາແຕ່ໃສ? ສະບາຍດີ. ແມ່ນຫຍັງອັນນີ້? ເອົາຫອຍມາໃຫ້. ເອົາຫອຍ? ໂດຍ ຫອຍໂປະ. ເອົາຫອຍມາໃຫ້ອ້າຍນີ້? ໂດຍ. ໂອ້ ໄດ້ຍິນຂ່າວວ່າອ້າຍມັກກິນຫອຍນະ. ຢ່າເວົ້າດຸເດີ ຢ່າເວົ້າດຸ ຕົວນີ້ມັນຕິດເຫຼືອງ. ຄຳວ່າຫອຍຕິດເຫຼືອງ. ບໍ່ ຕິດ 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 ຕິດ. ອໍ ບໍ່ແມ່ນຫອຍປາກກວາງຕິ? ໜ້າຈະອັນດຽວກັນຕິບໍ່? ບໍ່ແຫຼະ ຫອຍໂປະກໍຕ່າງຫາກແລ້ວເນາະ. ເອົາ ຫອຍປາກກວາງ. ນັ້ນ ນັ້ນ ຕ່າງແລ້ວ. ແຕ່ວ່າ ນີ້ ແຕ່ວ່າມັນກໍຈະນ້ອຍໆ ບໍ່ນ້ອຍປານໃດ. ເອົາ ພີ່ນ້ອງລອງຄອມເມັນເບິ່ງວ່າຫອຍປາກກວາງກັບຫອຍໂປະ ຫອຍໂອກ ເປັນຈັ່ງໃດ? ກະລອງເບິ່ງ. ຫອຍໂປະກັບຫອຍນານີ້ອັນດຽວກັນ. ກໍບໍ່ຮູ້ເນາະ ກໍບໍ່ເຂົ້າໃຈປານໃດເນາະ. ກໍມີແຕ່ສ່ຳນີ້ຫຼາຍ. ໂອ້ຍ ສ່ຳນີ້ກໍຂອບໃຈລະ ນ້ຳໃຈ ນ້ຳຈິດນ້ຳໃຈນ້ອງນຸ່ງ. ເປັນຈັ່ງໃດ ຄລິບເຄິບພໍໄປພໍມາຢູ່ເນາະ? ກໍເອົາ ພະຍາຍາມຢູ່. ພະຍາຍາມເນາະ ພະຍາຍາມ. ມັນເປັນຫຍັງ ມັນລົງຍາກບໍ່ ຫຼືວ່າ? ແມ່ນ ໂລດຕະວານພຸ້ນຍັງບໍ່ແລ້ວນີ້. ຍັງມື້ອື່ນ ກະວ່າມື້ອື່ນຊິໄດ້ປ່ອຍ. ມັນແບບນີ້ນະ ທີ່ລົງຊ້າຫັ້ນເນາະ. ທີ່ຈິງອະນ້ອງເຮັດທຸກມື້ຢູ່ເດ້ ແຕ່ວ່າມັນສັນຍານມັນຊ້າ. ສັນຍານຊ້າ. ໂດຍ ບາງວັນສອງມື້ເລີຍ ຈະໄດ້ໂຫຼດໄດ້. ກໍໜ້າເຫັນໃຈ ໜ້າເຫັນໃຈເຂີຍນາດີຢູ່ພີ່ນ້ອງເອີຍ. ຖ້າວ່າຄືຢູ່ເຮືອນບໍ່ຕຽງນີ້ຍັງໄຄ ມີໄວຟາຍ ຄັນໄວຟາຍກໍຍັງພໍແຮງນະ. ໂດຍ ໄວຟາຍ. ເອົາ ຂອບໃຈເດີນ້ອງເດີ ຂອບໃຈ ຂອບໃຈ. ເມືອກິນເຂົ້າກ່ອນ ອ້າຍກິນເຂົ້າແລ້ວບໍ່? ດຽວ ໂອ້ໂຫ ປ້າຈ້ອຍເຮັດໃຫ້ອ້າຍຢູ່. ເພິ່ນໜຶ້ງເຂົ້າຫຼາຍແລ້ວ ຄັນບໍ່ເມືອກິນເພິ່ນຄຽດເດ້. ເພິ່ນຄຽດ. ຊ່ວງນີ້ເພິ່ນຖືພາ ເພິ່ນໃຈນ້ອຍ. ຢ່າບອກໃຜເດີ ຢ່າບອກ FC ເດີ. ໂດຍ ໂດຍ ເພິ່ນຍິນແລ້ວແຫຼະ. ໄປ ດຽວຂຶ້ນມັດແຂນ ມັດແຂນອັນນ້ອງພອຍໜ້ອຍໜຶ່ງກ່ອນເນາະ ອ້າຍເອີຍ ນ້ອງພອຍກ່ອນ. ໄປ ໄປ ໄປ. ນີ້ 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 ໄປ ອຶບ ໂອ້ຍ ຂຶ້ນມາເທິງເຮືອນເພິ່ນ. ມາ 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 ຂຶ້ນມາ ຂຶ້ນມາເລີຍ. ໂອ້ ໂອ້ຍ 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 ໂອ້ ຮະ ມາ ມາເຊີນ. ເອົາໄປໃສລະ? ເອົາໄປທາງໃດລະ? ບໍ່ກ້າຂຶ້ນຫວາ? ເຮີ້ຍ ຂຶ້ນມາເດີ. ເຊີນ ເຊີນ ເຊີນເດີ. ໂອ້ ອັນນີ້ມັດແຂນເລີຍເນາະ ມັດແຂນຮັບຂວັນໄດ໋ນີ້. ຮະ ໂອ້ ອາໂກຍ ຄືອາຍອີກລະ ຄືຮອດອາຍໄວແທ້. ໂອ້ ຕ້ອນຮັບ ຕ້ອນຮັບຈັ່ງໃດຕະຫຼອດເນາະ ມາຫາດຽວຕະຫຼອດຍັງຕ້ອນຮັບຢູ່. ໂອ້ ເພິ່ນເຮັດ ມາ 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 ເພິ່ນເຮັດມັດ ເຂົ້າມາ ເຂົ້າມາ ເຂົ້າມາບັດນີ້. ເພິ່ນເຮັດ ເພິ່ນເຮັດມັດແຂນດີໃຈລູກຊາຍເພິ່ນມາ. ລູກຊາຍເພິ່ນກະເອົາ ລູກຊາຍເພິ່ນກະເອົາອັນນັ້ນມາແດ່ ເອົາລົດໄຖມາແດ່ ພີ່ນ້ອງເອີຍ. ໄປຊວນໄປ ໄປເຊີນໄປ ໄປບອກເພິ່ນຂຶ້ນມາໄປ. ເຈົ້າເຮືອນກໍບອກນະ. ຮະ ອ້າຍບອກເພິ່ນກໍບໍ່ຂຶ້ນກໍ ມາຊ້າກ່ອນ. ຊ້າບໍ່? ແນວມາແລ້ວ ເອົາໄກ່ໄປຊົວ. ມາຊົວ ມັດແຂນແລ້ວກ່ອນຊະ. ເອົາ ຄຳຄູນ ຄຳຄູນເດີ ຂໍໃຫ້ຄ້ຳໃຫ້ຄູນ ໃຫ້ຮັ່ງໃຫ້ມີໄດ້. ນ້ອງນຸ່ງຜູ້ໄປເຮັດວຽກຢູ່ປະເທດໄທ ກໍຂໍໃຫ້ເຈົ້ານາຍຮັກເຈົ້ານາຍແພງເດີ. ໄດ້ໂບນັດປີໜ້ານີ້ 50,000 ເດີ. ໂບນັດປີໜ້າ 50,000 ໄດ໋. ເອົາເລີຍເດ້ ເອົາເລີຍເດ້ ເອົາ ເອົາໄດ້ເດີ ນີ້ເດີ ເອົາກ້ອນລະເດີ ຕົວນີ້ເດ້. ຕົວນີ້ໄດ້ກ່ອນເດ້ ສ່ຳບາບີບໍ? ໜຶ່ງ ສອງ ສາມ ເຈັດ ແປດ ເກົ້າ ອາຍຸໝັ້ນຂວັນຍືນ ຢູ່ນຳລູກນຳຫຼານນັ້ນນີ້ເດີ. ເຖົ້າແລ້ວເດ້ ເຄີຍເອີຍ ເຖົ້າເດ້ ໝົດເດ້ ບໍ່ມີໃຜສ່ຳເຖົ້າ. ຂຶ້ນມາພີ້ ຂຶ້ນມາ ຂຶ້ນມາ. ຂຶ້ນມາກ່ອນໄດ໋ ຂຶ້ນມາກ່ອນໄດ໋. ບໍ່ໄດ້ໄດ໋ ມານີ້ກ່ອນ ຜິດໄດ໋ ຜິດຜີໄດ໋ ຜິດຜີໄດ໋. ຄັນບໍ່ຂຶ້ນລະຜິດຜີໄດ໋. ກົວຜິດກົດໝາຍບໍ່ໄດ້ ຜິດຜີຮະເນາະ. ໄປທາງຕາໂອ້ຍຍັງຄັກເນາະ ຜີຫຼາຍທາງນະ. ເຮັດຜູກ ເຮັດອັນນັ້ນ ມັດແຂນເອົາຂວັນລູກຊາຍ. ເດຊາ ເອົາ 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 ຈວດທາງນີ້ ຈວດຢ່າງດຽວທາງນີ້. ມາ ມາ ເອີຍ ພີ່ນ້ອງເອີຍ ພຸ້ນນະ. ແບບວ່າເພິ່ນມາແຕ່ໄທຫັ້ນນະ ເພິ່ນກະເຮັດມັດຄໍຕໍ່ແຂນຮັບຂວັນລູກຊາຍ ກ່ອນໄປກະເຮັດມັດແຂນສົ່ງ ກ່ອນໄປກະຜູກ ແມ່ນ ກະມາກະແມ່ນມັດແຂນຮັບ ເພາະວ່າເຮົາໄປບ່ອນອື່ນນີ້ ເຮົາບໍ່ຮູ້ຢູ່ແລ້ວວ່າຊິເປັນຕາຍຮ້າຍດີແບບໃດແມ່ນບໍ່? ຄືເມື່ອກີ້ນີ້ແຮງເຕັກເນາະ ມີແຜ່ນດິນໄຫວອີກແມ່ນບໍ່? ນ້ຳຕາຕົກລະ ໂທຫາລູກບໍ່ໄດ້ນີ້ ໂອ້ ໄຫ້ໂລດແລ້ວ. ມາຮອດເຫັນໜ້າກັນຈັ່ງວ່າຍັງໄດ໋. ອວຍພອນໄດ້ສຳຄັນແມ່ນບໍ່? ລ່ຳລວຍ ລ່ຳລວຍ. ເອົາເຂີຍ ຈັບກ່ອນເຂີຍ. ມັດແຂນກ່ອນ ມັດຜູ້ໃດແດ່ນີ້? ມາແຕ່ໄທນີ້ລະພວກຫັ້ນນະ. ແມ່ນເບິດບໍ່? ໂອ້ຍ ຊຸງໆແລ້ວ. ດຽວຮ່ວມຊື້ເບຍກ່ອນໜ້ອຍໜຶ່ງ ຮ່ວມຊື້ເບຍກ່ອນໜ້ອຍໜຶ່ງເດີ. ເອົາປະນີ້ເດີ ອັນນີ້ຊະ ຊ່ອຍ ຊ່ອຍ ມັດຄໍຕໍ່ແຂນມາ. ໃສ່ເບຍເດ້ ຫຼືວ່າເອົາລ່ອງມາ? ລ່ອງກໍໄດ້ ເບຍກໍໄດ້ ລ່ອງກໍໄດ້ ເບຍກໍໄດ້. ນ້ອງພອຍບໍ່? ໂອ້ຍ ຢາກເວົ້າເປັນພາສາອັງກິດເດ້ພີ່ນ້ອງເອີຍ. ອໍ ພໍນ້ອງພອຍບໍ່? ນີ້ຜູ້ເສື້ອຂາວ ເຈົ້າບໍ່ຮູ້ຊັ້ນ. ຮູ້ເດ້ ເພິ່ນຜູ້ເສື້ອຂາວເດ້. ຕາຍດອກ ເບຍເດີ. ເອົາ ມາ ອີກຄົນເຂົ້າ ເຂົ້າຂວັນມານອນ ນ້ອງນຸ່ງມາຮອດເຮືອນຮອດຊານ ໄປຫາເງິນກະຈົນໄດ້ລົດໄດ້ລາງມາໃຫ້ພໍ່ໃຫ້ແມ່ ກະໃຫ້ຈົບໃຫ້ງາມແບບຊີ້ຕະຫຼອດໄປ. ຂໍໃຫ້ເຈົ້າເປັນຫຼັກ ເປັນຫຼັກເປັນແກ່ນໃຫ້ພໍ່ໃຫ້ແມ່ ໃຫ້ນ້ອງໃຫ້ໜຸ່ງຂອງເຈົ້າ ເປັນຫຼັກເປັນຖານໃຫ້ເຈົ້າຢູ່ດີມີແຮງ ອາຍຸໝັ້ນຂວັນຍືນເດີ. ເອົາ ຄຳຄູນ ຄຳຄູນ. ມາ ໄປເລີຍ. ໄດ້ຈອກອົງຫາກິນຫຍັງ? ເຮົາຊິມັດເຂົ້າໄດ້ບາດນີ້ເດ້ ຂອງປະເພນີລາວ. ເອົາໄວ້ບາດນີ້. ເພິ່ນເຮັດແບບນ້ອຍເດ້ທ່ານຜູ້ຊົມ. ອັນນີ້ຫຍັງເກາະ? ເສືອ. ເອົາຈອກນີ້ມາ. ເຂົ້າອີກບໍ່ນີ້? ມີຈອກ ດຽວບໍ່ຢາກມັດປານໃດ. ຜູກແຂນຂ້ອຍບໍ່ບາດນີ້? ແມ່ນ້ອງພອຍຜູກແຂນ. ມັນແລ້ວແລ້ວ ອັນນີ້ມາ. ແມ່ນ້ອງພອຍຜູກແຂນ. ສັນບັນດີ ມືຈົບມືງາມ ມາຮອດເຮືອນຮອດຊານ ຮອດພໍ່ຮອດແມ່ ຮອດອ້າຍຮອດນ້ອງ ກໍຂໍໃຫ້ເຈົ້າຢູ່ດີມີສຸກ ຕໍ່ໄປ. ໄປທາງໜ້າກໍໃຫ້ພົບວຽກພົບງານດີໆ ໃຫ້ມັນຕະຫຼອດເດີ. ເອົາ ໄມ້ບາດນີ້ ໄມ້ເດ້. ນີ້ໆ ເຈົ້າສາວ 50 ລ້ານເລີຍ. ໂອ້ ໂອ້ ລູກລົງໄປດັງແລ້ວແຫຼະ. ມານ້ອງພອຍມາບັດນີ້ ສາມອ້າຍນ້ອງເດ້ ມາ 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 ເອົາຕົວນີ້ໄວ້ຊະ ໄວ້ເຕີມເນັດເດີ ເອົາມາ ໄວ້ເຕີມເນັດໄປຊະເນາະ ເພິ່ນບໍ່ເຕີມເທື່ອລະພັນ ເອົາເຕີມເປັນເດືອນໂລດ. ແຂນອ້າຍນະ ແມ່ນມັດແຂນດອງນ້ອງພອຍເດ້ ແຂນອ້າຍມັນ. ຫຼາຍຄົນເຂົ້າໃຈຜິດວ່ານ້ອງພອຍ ໄດ້ອ້າຍພີ່ມາກະຂວັນຢ່າຕື່ນຢ່າອ່ອນເນາະ ເພິ່ນວ່າເນາະ ໃຫ້ຮັກໃຫ້ແພງ ເອົາໄປອອກຄອບຄົວ ນີ້ຜູ້ນີ້ລະຜູ້ເບິ່ງພໍ່ເບິ່ງແມ່ລະນີ້ ເອົາຢູ່ດີມີແຮງເດີ ກີ້ມັນ 30 ປີໄດ້ເອົາ. ໝົດຈອງ ໃຫ້ເປັນແມ່ຍ່າຂ້ອຍບໍ່ນີ້ເນາະ ເປັນແມ່ຍ່າບໍ່ ຜູ້ສາວຮອບສອງຫັ້ນນະ. ຫາກັນເຕັມເມື່ອກີ້ນີ້ນະ. ໂອ້ຍ ເຈົ້າ ເຈົ້າ ສາມ ສາມ ສາທຸ ສາທຸ ໄດ້ຮັບແຕ່ຄຳອວຍພອນນະ. ໂອ້ຍ ນ້ອງພອຍເລີຍ ນ້ອງພອຍ ດຽວມັດແຂນໃຫ້ອ້າຍຈ້ອຍໄດ້ຈອກໜຶ່ງເຕັມໆ. FC ມາແຕ່ເຊໂປນ FC FC ມາແຕ່ເຊໂປນ ນີ້ແຫຼະ ດັນເລີຍ ຕົວຈິງ. ມີຣັງກໍຕົກ ມີຕົກກໍຣັງ ອ້າຍເອີຍ ຖ້າວ່າຣັງເຈຍໄດ້ກໍເຈຍໄດ້ ເອົາ ເອົາ ມັດແຂນໃຫ້ຈ້ອຍກ່ອນເນາະນີ້ ມາ ບໍ່ໃສ່ນ້ຳເບຍບໍ່ໄດ້ ບໍ່ໄດ້ ນີ້ໄດ້ຜິດເນາະ. ໂອ້ ໂອ້ ແມ່ ຂໍໂທດແມ່ ໂດຍ ຜິດກົດໝາຍ ຂໍໂທດ ຂໍໂທດ. FC ນ້ອງພອຍເດ້ ຖາມວ່າຢູ່ຮອດບ້ານເນາະ ໄດ້ເຫັນແລ້ວ ລ່ຳລວຍເພິ່ນວ່າ ມາຢາມກັນເລື້ອຍ ໆ ສາທຸ ງວຍເດ້ ງວຍບໍ່ ງວຍແລ້ວບໍ່. ຖາມຫາກັນບາດນີ້ນະ ເອົາກ້ອງໄປກ່ອນຈັກໜ້ອຍ. ເພິ່ນມັກມາລອງເດັດ ມາລອງບໍ່ ມາລອງເດັດບໍ່ ລອງເດັດເພິ່ນມັກ. ນ້ອງພອຍກັນນະ ເບິດແລ້ວບໍ່ນີ້? ມາເຫັນຄັ້ງແລກກໍນ້ອງພອຍຜູກແຂນໃຫ້ແລ້ວເນາະ. ຖືວ່າໂຊກດີເດ້ນີ້ເນາະ. ແມ່ນ ບຸນວາສະໜາມີແຫຼະ ໄດ້ມາແຂ່ງກັນ. ແມ່ນ ໄປຫາມາແວ່ ເບິດ ໂອ້ ໄດ້ມາແທ້ໆແລ້ວບາດນີ້ ແມ່ກໍຜູກແຂນນີ້ ພໍ່ເພິ່ນກໍຜູກແຂນນີ້ ເດ້ ເຕັມຈອກນີ້ຄື ຈອກໃຫຍ່ກວ່ານີ້ບໍ່ມີບໍ່ ໃຫ້ເຕັມ ພໍແລ້ວ ຜູ້ຫາຜູ້ໃຫ້ຂ້ອຍເລີຍ ຫາຜູ້ໃຫ້ຂ້ອຍເລີຍ. ບໍ່ແລ້ວ ຕ້ອງໄປຫາພໍ່ຈ້ອຍເດີ ເລື່ອງຕາມຫາຜູ້ ຊົ່ວຫາແຕ່ຜູ້ດຽວຂ້ອຍໄດ້ຫາຢາກກິນ ເວົ້າດັງໆເດີ. ກວ່າເກົ່າລະບໍ່ ເຮົາລືມອວຍພອນ ອວຍພອນໃຫ້ເພິ່ນວ່າ ຂະຫຍັນເຮັດຄລິບແດ່ ບາດດຽວເລີຍຊະ. ເດີ ໃຫ້ລ່ຳໃຫ້ລວຍ. ລວຍແລ້ວ ດຽວນີ້ເພິ່ນກໍລວຍແລ້ວ ລວຍແລ້ວ ລວຍກວ່າເກົ່າອີກ ລວຍກວ່າເກົ່າອີກ. ສຳເລັດເດີ. ໄກ່ເອົາຫຍັງມາໃສ່ແນ່ນອນ ໄດ້ເອົາເມືອເລີຍ. ເອົາຕີນມັນໃຫ້ເພິ່ນ ເບິ່ງດູຕີນມັນນະ ໃຜເຄີຍເບິ່ງ. ເອົາ ນ້ອງພອຍນີ້ຜູກເລີຍ ຖ້າເຖິງຂາ ຈັບກ້ອງໃຫ້ ຍັງຈັບກ້ອງໃຫ້ອາຕິ ເຂົາໄປກິນເບຍ ເປັນນ້ຳຈອກດຽວໜຶ່ງ. ພໍແລ້ວ ຍອມ ຍອມ ມາຊິມາ ໂດຍ ໂດຍ ແປັບໜຶ່ງ ບໍ່ທັນ. ເອົາຜູກໃຫ້ເພິ່ນ. ເຄີຍນະດີ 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 ເຄີຍນະດີ. ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີເນາະ. ດຽວໄປຫຼົງຫຼັງໂຮມຊິມາລຳເລີຍເນາະ. ດຽວໄປຜູກ ອັນຜູ້ມາແຕ່ໄທກໍ ໄປ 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 ໄປແມ. ບັນຍາກາດການມັດແຂນກໍອົບອຸ່ນຂະໜາດເນາະ ເຮັດແບບນ້ອຍໆ ແຕ່ອົບອຸ່ນ ນ້ອຍໆ ແຕ່ອົບອຸ່ນ ແບບຊີ້ລະ. ແຕ່ວ່າຮີດຄອງລາວ ຈັກອົບຈັກອຸ່ນສ່ຳໃດບໍ່ຮູ້ລະ ເຫື່ອແຕກລະນີ້. ເຈົ້າຄືບໍ່ນຸ່ງແນວນີ້ ຕາເວັນພຸ້ນ ນ້ອງພອຍ. ໂອ້ຍ ຕາຍລະ ຄົນບໍ່ງາມໆເລີຍ ທີ່ຈິງລາວງາມກວ່າ ງາມດອກ ລະດັບດາລາພຸ້ນແຫຼະ. ນີ້ ແມ່ນ້ອງພອຍ ແມ່ນ້ອງພອຍ FC ນຳມາແຕ່ເຊໂປນພຸ້ນໃດ໋ນີ້ໃດ໋ ຂີ່ລົດຈັກມາແຕ່ເຊໂປນພຸ້ນໃດ໋. ອ້າຍໄປເມ້ນຕະຫຼອດຍັງບໍ່ຈື່. ເອົາສາ ຢູ່ດີມີແຮງ ເຈັບຢ່າໄດ້ ໄຂ້ຢ່າມີເດີ. ດຽວໄກ່ ໄກ່ ໄກ່ ໃສ່ຖົງ ໃສ່ຖົງເດີ. ໄປ ເອົາໄປ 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 ເອົາໄປແຕ່ງກິນໂລດ. ຊູລະ. ຂົ້າໃຈຢູ່ ຄືເຂົາເຈົ້າເວົ້າ. ຄັນຕັ້ງໃຈຟັງນີ້ກໍຊິເຂົ້າໃຈໜ້ອຍໜຶ່ງ. ອ້າຍເພິ່ນມາເຮັດງານຢູ່ກຸງເທບ ແລ້ວກໍມາເຮືອນມາຊານ ຄົນລາວ ສອງງານນະ ຄັນຂຶ້ນຫົວຂໍ້ວ່າ ງານຜູກແຂນອາໄລທີ່ບ້ານນ້ອງພອຍນີ້ FC ເຂົ້າໃຈຜິດອີກນະ. ນ້ອງພອຍບໍ່ໄດ້ສະຫຼະໂສດໄດ໋ເນາະ. ຍັງ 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 ຍັງ. ນ້ອງພອຍຜູກແຂນອ້າຍ ອ້າຍບໍ່ຢາກເມືອບ້ານ. ຫັ້ນເດ. ອ້າຍບໍ່ຢາກເມືອເຊໂປນນະເດ້. ຫັ້ນເດ ແລ້ວບາດນີ້ເຮັດແນວໃດ ບາດນີ້ໄດ້ໄປຫາຫອຍແລ້ວບາດນີ້ ຫາການຂຽດແຫຼະ ການກົບແຫຼະ ມາຂາຍ ມາຂາຍ ເອົາ ຕາມຊີວິດນ້ອງສາວເດ້. ແມ່ນໆໆ ກໍຊິປະມານນັ້ນແຫຼະ.